ນີ້ພີ່ນ້ອງເອີຍ ກະມາຮອດເຮືອນແລ້ວກະໃຫ້ລູກຫຼານເພິ່ນມ້າງຫຼັງຄາເນາະ ໃຫ້ທາງແມ່ໃຫຍ່ເພິ່ນ ຄືເຮົາຊິໄດ້ປ່ຽນໄມ້ທີ່ເຮົາສັ່ງມາເນາະ ປ່ຽນຂາວໂຕນີ້ແຫຼະ ມັນເປັນໄມ້ເກົ່າເນາະພີ່ນ້ອງເນາະ ໄມ້ມັນຂາດເບິດແລ້ວ ມັນດອກພີ່ນ້ອງເອີຍ ມັນໄມ້ຂາວ ເຮົາຕ້ອງປ່ຽນໃໝ່ໝົດເລີຍນີ້ ພີ່ນ້ອງ. ອັນນີ້ກໍມີແຕ່ລູກແຕ່ຫຼານເນາະພີ່ນ້ອງເນາະ ເພິ່ນມາຊ່ອຍ. ອັນນີ້ກັບສັງກະສີນີ້ມັນເກົ່າ ມັນເປື່ອຍພີ່ນ້ອງເອີຍ ມັນຊິເປື່ອຍ ມັນດອກ ປະມານນີ້ນະ. ມັນຮົ່ວ ມັນຮົ່ວ ດຳເນີນການໄປເລື້ອຍໆ ພີ່ນ້ອງເອີຍ. ກໍມີລູກຫຼານຂອງທາງບໍ່ຫຼານນີ້ແຫຼະພີ່ນ້ອງ ມີທັງອ້າຍ ອັນນັ້ນກໍອ້າຍພີ່ນ້ອງເອີຍ ທັງອ້າຍທັງນ້ອງພີ່ນ້ອງເອີຍ ມາຊ່ອຍກັນທັງພີ່ທັງນ້ອງນີ້ແຫຼະພີ່ນ້ອງເອີຍເນາະ ພີ່ນ້ອງເອີຍ. ໂຕໄມ້ເກົ່າພີ່ນ້ອງເອີຍ ນີ້ມັນກໍຊິດອກ ປະມານນີ້ແຫຼະເນາະ ນີ້ຂາວມັນ ນີ້ໄມ້ເກົ່າພີ່ນ້ອງເອີຍ ມັນກໍຊິດອກປະມານນີ້ນະ ມັນຮົ່ວ ມັນຖືກຝົນຫຼາຍພີ່ນ້ອງເອີຍເນາະ. ເປັນຈັ່ງໃດ? ດີໃຈຢູ່ບໍ່ແມ່ໃຫຍ່? ດີໃຈ ດີໃຈ ດີໃຈ. ອັນນີ້ກະຜູ້ທີ່ຊ່ອຍເຈົ້າກະຄືພໍ່ຕູ້ບຸນຈັນເດີ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງເດີ ເດີແມ່. ຂອບຄຸນ ຂອບຄຸນ ຂອບຄຸນ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ພີ່ນ້ອງເອີຍ. ອັນນີ້ກະຫຼັງຈາກທີ່ພັກວຽກງານເນາະພີ່ນ້ອງເນາະ ເຮັດຫຼັງຄາແລ້ວກະຊື້ອັນນ່າ ຂອງຢູ່ຂອງກິນມາໃຫ້ລູກໃຫ້ຫຼານກິນເນາະ ໃຫ້ພີ່ໃຫ້ນ້ອງກິນເນາະ. ເຂົ້າເດີພີ່ນ້ອງ. ໂດຍ ໂດຍ ພ້ອມເພິ່ນກິນເຂົ້ານຳແດ່ນີ້. ໂດຍ ໂດຍ ພີ່ນ້ອງ. ເອົ້າ ແມ່ໃຫຍ່ ເປັນຈັ່ງໃດ ແຊບບໍ່ເຂົ້າ? ກິນເຂົ້າກັບລູກກັບຫຼານ ມື້ນີ້ເປັນມື້ພິເສດ ລູກຫຼານມາເຕັມເຮືອນເລີຍເນາະ. ອັນນີ້ກໍລູກສາວກົກເພິ່ນ ລູກສາວກາງເພິ່ນພຸ້ນນະ. ອັນນັ້ນກໍລູກຫຼານ ອັນນີ້ລູກນ້ອງ ລູກສາວເພິ່ນ. ໂດຍ ໂດຍ ໂດຍ. ດີໃຈ ດີໃຈ. ຕູ້ເຢັນມາຮອດແລ້ວເນາະ. ເອົາ ຈັກໜ້ອຍຊິໃຫ້ຂອບບຸນຂອບຄຸນພໍ່ຕູ້ແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະ ບ່າວຫຼ້າກະໄດ້ເດີນທາງມາບ້ານເນາະ. ສະບາຍດີແມ່. ສະບາຍດີ. ສະບາຍດີເອັຟຊີເພິ່ນ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີພໍ່ໆແມ່ໆເນາະ. ຂອບຄຸນ. ສະບາຍດີພໍ່ໆແມ່ໆ ທັງອັນເມືອງນອກເມືອງນາ ແລະ ທັງເອື້ອຍອ້າຍເພິ່ນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງອັນພໍ່ຕູ້ແມ່ຕູ້ ທາງອັນຢູເອສເອເນາະ ທີ່ວ່າຊ່ວຍເຫຼືອຄອບຄົວອັນຄົນທຸກຍາກເນາະ ທີ່ອຸປະຖຳຄ້ຳຊູໃນຊ່ອງບ່າວຫຼ້າມາຕະຫຼອດ ແລ້ວກະຊ່ວຍເຫຼືອຄອບຄົວຄົນທຸກຍາກ ອັນສະໜັບສະໜູນຊ່ອງມາຕະຫຼອດເນາະ. ຕ້ອງຂອບບຸນຂອບຄຸນເດີເນາະ. ໂດຍ ແລ້ວກະເພິ່ນກະບໍ່ໄດ້ຊ່ອຍຕັ້ງແຕ່ຄອບຄົວຄົນທຸກຍາກເນາະ ເພິ່ນກະຊ່ອຍທັງອັນຄອບຄົວບ່າວຫຼ້ານຳແດ່ເນາະ ກໍຄືທັງແມ່ບ່າວຫຼ້າເນາະ ອັນຄືຫຼັງຄາເຮືອນພີ່ນ້ອງເນາະ ຫຼັງຄາເຮືອນມັນຮົ່ວເນາະ ກໍຄືເຮືອນຫຼັງນີ້ແຫຼະເນາະ. ເພິ່ນກໍຊ່ວຍຊື້ອັນອາລູຊິງເນາະ ແລ້ວກະເປັນອັນອີກ 200 ເພິ່ນກະຝາກມາຊື້ຕູ້ເຢັນເນາະ ເພາະວ່າຕູ້ເຢັນທາງບ່າວຫຼ້າມັນຕາຍ ຕູ້ເຢັນເກົ່າແຫຼະ ມັນຫຼາຍປີແລ້ວ ມັນກໍເລີຍ ມັນເຂົ້າສະໜິມອີ່ຫຍັງແລ້ວ ເພິ່ນກະອັນນ່າ ເຫັນເນາະ ບ່າວຫຼ້າກະຕ້ອງຂອບບຸນຂອບຄຸນເນາະ ເພິ່ນເຫັນແລ້ວເພິ່ນກໍເລີຍອັນນ່າ ຊື້ໃຫ້ເນາະ ເພິ່ນກໍອຸປະຖຳຄ້ຳຊູໃຫ້ທາງຄອບຄົວບ່າວຫຼ້າ ກໍຕ້ອງຂອບບຸນຂອບຄຸນເນາະ. ໂດຍ ແລ້ວກະຂອບບຸນຂອບຄຸນທີ່ເອັນດູເມດຕາທາງອັນແມ່ບ່າວຫຼ້າເນາະ. ແລ້ວກະມີອີກເອື້ອຍອ້າຍຄົນໜຶ່ງພີ່ນ້ອງເອີຍ ທາງອາເມລິກາ ເພິ່ນກະຝາກມາໃຫ້ເຮັດຫູເຮັດຕາເນາະ ກໍຄືວ່າຊິໄດ້ພາເພິ່ນໄປຫາໝໍມື້ນີ້ແຫຼະເນາະ. ແຕ່ກ່ອນອື່ນເບິດກະທາງອັນບ່າວຫຼ້າກະເວລາມັນໜ້ອຍເນາະ ເວລາອັນມາຢ້ຽມຄອບຄົວກະສ່ວນຫຼາຍກະມັນໜ້ອຍເນາະ ມາດຳມື້ສອງມື້ກະເປັນຫ່ວງທາງອັນຄອບຄົວທີ່ອັນທາງບ່າວຫຼ້າໄປອັນຊ່ອຍເຫຼືອເນາະ. ກະຖ້າເກີດວ່າເຮົາບໍ່ໄປເນາະ ກະໄປຊ້າ ຫຼືວ່າເຮັດຄລິບສາຍ ກະທາງອັນຊຸມເພິ່ນກະຊິບໍ່ໄດ້ຮັບຄວາມຊ່ວຍເຫຼືອເນາະພີ່ນ້ອງເນາະ. ແຕ່ທາງບ່າວຫຼ້າກະເປັນຫ່ວງພຸ້ນຫ່ວງພີ້ແດ່ ແຕ່ວ່າມື້ນີ້ກະອັນນ່າຂໍຢຸດງານ ອັນ ແລ້ວກະເລີຍກັບມາຫາຄອບຄົວ ກະມາຖ່າຍແມ່ນີ້ແຫຼະ. ແມ່ເພິ່ນກະຕາ ເຈັບຕາ ຕາບໍ່ດີແມ່ນບໍ່ແມ່? ຕາບໍ່ເຫັນຮຸ່ງ ມັນພາງ ມັນພາງເນາະ ກໍເລີຍຈະໄດ້ພາເພິ່ນໄປຮັກສາກ່ອນເນາະ. ແລ້ວກະກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນອັນນ່າເອື້ອຍອ້າຍນຳແດ່ ແລ້ວກະຄລິບນີ້ກະຊິຂອບບຸນຂອບຄຸນ ໂດຍ ນັ້ນນ່າ ພໍ່ຕູ້ຈັນ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງ ທີ່ວ່າອຸປະຖຳຄ້ຳຊູເລື່ອງອັນນ່າຫຼັງຄາເນາະ ອາລູຊິງໃຫ້ທາງບ່າວຫຼ້າ ບ່າວຫຼ້າກະດີມົກດີໃຈຫຼາຍເນາະ. ບ່າວຫຼ້າກະຊິໄດ້ຖ່າຍອັນອາລູຊິງໃຫ້ເພິ່ນເບິ່ງເນາະ ທີ່ວ່າຊື້ມາແລ້ວ ແລ້ວກະຊິໄດ້ຈ່າຍເງິນໃຫ້ອັນທາງອັນເຈົ້າຂອງອັນໂຮງງານອາລູຊິງເພິ່ນເນາະພີ່ນ້ອງເນາະ. ມື້ນີ້ກະມີໂອກາດໄດ້ມາອັນບ້ານເນາະ ນານໆທີ ສ່ວນຫຼາຍກະຖ້າບໍ່ມີວຽກຈຳເປັນອີ່ຫຍັງ ເຮົາກໍບໍ່ໄດ້ຄ່ອຍໄດ້ມາພີ່ນ້ອງ. ສ່ວນຫຼາຍກະຊິໄປຄຸກຄີຢູ່ກັບອັນການຊ່ວຍເຫຼືອສັງຄົມພີ່ນ້ອງນະ ແຕ່ວ່າຈິດອາສາພີ່ນ້ອງ ຊ່ວຍເຫຼືອສັງຄົມ ນັກບຸນຕົ້ນທຶນຊາວບ້ານ. ອັນນີ້ກະໄດ້ອານິສົງຈາກເພິ່ນພີ່ນ້ອງເອີຍ ຄືການເຮັດເຮືອນເຮັດຊານເນາະ ໄດ້ບຸນໄດ້ອານິສົງຈາກທັງພໍ່ໆແມ່ໆ ແລ້ວກະພີ່ປ້ານ້າອາທັງຫຼາຍພີ່ນ້ອງເອີຍເນາະ ແລ້ວກະເອື້ອຍອ້າຍເພິ່ນເນາະ ທີ່ຊ່ອຍອຸປະຖຳຄ້ຳຊູ ກໍໂອ້ຍ ດີມົກດີໃຈຫຼາຍພີ່ນ້ອງເນາະ. ທາງບ່າວຫຼ້າກໍຄືເຫັນນີ້ແຫຼະພີ່ນ້ອງເອີຍ ນານໆທີກໍຊິໄດ້ມາຢ້ຽມເຮືອນຢ້ຽມຊານເນາະ ແລ້ວກະໄດ້ອານິສົງຈາກພໍ່ຕູ້ແມ່ຕູ້ ກໍຊິໄດ້ເປັນອາລູຊິງເພິ່ນອັນນ່າຊ່ອຍ ກໍປະມານນັ້ນ 700 ຫຼຽນ ແລ້ວກະທີ່ເຫຼືອກໍເພິ່ນໃຫ້ໄປຊື້ຕູ້ເຢັນພີ່ນ້ອງເອີຍເນາະ. ເອົ້າ ໂອເຄ ອັນນ່າ ກະຊິໃຫ້ແມ່ເພິ່ນຂອບບຸນຂອບຄຸນ ຂອບບຸນຂອບຄຸນເພິ່ນແມ່. ຂອບຄຸນຂອບຄຸນ ພໍ່ຕູ້ ຂອບຄຸນຂອບຄຸນຫຼາຍໆເດີ ພໍ່ຕູ້ບຸນຈັນ ຄຳບຸນເຮືອງ ເດີ ແມ່ຕູ້ນົງ ຄຳບຸນເຮືອງ ສຸຂະພາບເຂັ້ມແຂງເດີ ຢູ່ດີມີສຸກ ຍິ່ງໆຂຶ້ນແລ້ວ. ສາ ທຸ ສາທຸ ສາທຸເດີ ສາທຸ. ເອົ້າ ໂອເຄ ບ່າວຫຼ້າກະຊິໄດ້ໄປຖ່າຍເບິ່ງເຮືອນເນາະ ບ່ອນທີ່ວ່າອັນອາລູຊິງ ບ່າວຫຼ້າກະຊື້ມາແລ້ວ ກະຊິໄດ້ຈ່າຍເງິນຄ່າອາລູຊິງເນາະ ມັນກະຊິຖືກຢູ່ 7 ລ້ານ 7 ລ້ານກວ່າໆ 7 ລ້ານ 4 ແສນເນາະ ແມ່ນບໍ່ແມ່ ວານນີ້ເນາະ. ແລ້ວເຮົາກະ ເພິ່ນໄດ້ວ່າເພິ່ນເອົາມາແລ້ວເນາະ ບ່າວຫຼ້າກະສັ່ງໃຫ້ເພິ່ນເອົາມາຖ້າ ແຕ່ວ່າມື້ນີ້ຊິໄດ້ໄປຈ່າຍ. ໂອເຄເນາະ ຊິໄດ້ໄປຖ່າຍຣີວິວ ແລ້ວກະຄລິບຕໍ່ໄປກະບ່າວຫຼ້າກະຊິໄດ້ພາແມ່ໄປ ໄປເສັງເງິນເຂົາອີກ ໄປຫາໝໍເນາະ. ຄລິບນີ້ເຮົາກໍຊິໄດ້ຖ່າຍນີ້ ແລ້ວກໍຊິໄປຊື້ຕູ້ເຢັນໃຫ້ເພິ່ນນຳເນາະ. ໂອເຄ ຄືວ່າເພິ່ນໃຫ້ຊື້ຕູ້ເຢັນນຳເນາະ ຕູ້ເຢັນກະພໍດີຊິໄປເອົາຕູ້ເຢັນໃຫ້ເພິ່ນນຳໜ່ວຍໜຶ່ງ ແລ້ວກະປ່ຽນໂຄງຫຼັງຄາໃຫ້ເນາະ ກະເປັນອັນຈຸດປະສົງຂອງທາງອັນນ່າ ພໍ່ໆແມ່ໆເນາະ ທັງສອງທ່ານເນາະ. ບ່າວຫຼ້າກະຂອບບຸນຂອບຄຸນຫຼາຍໆເນາະ ຂໍໃຫ້ອັນພໍ່ແມ່ທັງສອງ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ຂໍໃຫ້ອັນນ່າ ພໍ່ແມ່ທັງສອງທ່ານຜູ້ທີ່ຊ່ວຍເຫຼືອກັນເນາະ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເນາະ ໃຫ້ໄດ້ 100 ປີພຸ້ນເດີ ໂດຍ ອາຍຸ 100 ປີເນາະ ປາສະຈາກໂລກໄພໄຂ້ເຈັບຕ່າງໆນານາເນາະ ມີແຕ່ຄວາມສຸກຄວາມຈະເລີນ ອັນ ມີແຕ່ອັນສິ່ງດີໆເຂົ້າມາໃນຊີວິດເນາະ ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າເດີ ສາທຸ ສາທຸ ສາທຸເນາະ. ເອົ້າ ອັນກະຊິໄດ້ໄປຖ່າຍເບິ່ງອາລູຊິງທີ່ທາງອັນບ່າວຫຼ້າຊື້ມາແລ້ວເນາະ. ໂອເຄ ໄປເບິ່ງນຳກັນເລີຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ນີ້ກະຄືອາລູຊິງພີ່ນ້ອງເອີຍ ທີ່ທາງອັນຊຸມເພິ່ນສັ່ງມາກ່ອນໜ້ານີ້ເນາະ ທາງບ່າວຫຼ້າກະຫາກະເດີນທາງມາຮອດຫວ່າງມື້ວານນີ້ ແຕ່ເພິ່ນສັ່ງມາຕອນແລງເນາະພີ່ນ້ອງ. ນີ້ກະພໍດີ 7 ແມັດເນາະ ນີ້ 7 ແມັດ ຍາວສຸດຊົ່ວຂອງເຮືອນນີ້ເນາະ ພີ່ນ້ອງເນາະ. ນີ້ກໍເປັນບັນໄດເຮືອນ ພີ່ນ້ອງເອີຍ. ນີ້ ມັນເປັນເຮືອນເກົ່າແຕ່ແຕ່ກີ້ ພີ່ນ້ອງເອີຍ ເຮືອນແຕ່ປູ່ແຕ່ຍ່າ. ນີ້ ກະດານໄຟອີກບາດນີ້ເນາະ. ມັນຕ້ອງໄປໃຫ້ອັນນັ້ນ ຊ່າງໄຟເພິ່ນເຮັດໄດ໋ໂຕນີ້ຫະ. ອໍ ນີ້ຖອນອອກ ພັດລົມອອກເບິດນີ້ ພັດລົມອອກເບິດເລີຍນີ້. ເອີ ອອກເບິດເລີຍ ພັດລົມນີ້. ເອີ ຂ້າງໆເອົາອອກເບິດເລີຍ. ເອີ ຄັນໄມ້ໂຕໃດມັນດອກກໍບອກເດີ. ອໍ ມັນຊິກົງລົງ ມັນຊິຖືກສາຍໄຟນີ້. ເອີ ຫຼືວ່າເຮົາຊິປາດບໍ່? ປາດບໍ່ໄດ້ ລົມມັນພັດມາ ມັນຖູສັງກະສີມັນຂາດ. ເອີ ຊິເຮັດໄດ້ບາດນີ້ ຕ້ອງ ເອົາລົງມາຕອກໃສ່ເສົານີ້ ຫຼືເອົາໄປພຸ້ນກໍໄດ້ນະ. ເອົາລົງນີ້ຕອກກໍໄດ້ ໄດ້ລ້ານ ມັນເຄັ່ງ ມັນເຄັ່ງ ມັນສຸດແຕ່ທໍ່ນັ້ນ. ເຂົາວ່າ ຖ້າວ່າເອົາລົງມາແລ້ວກໍ ເອົາຫຼັກໃສ່ກໍໄດ້ນະ ລົງລະມັດເຊືອກຍອງມາໃສ່ກ່ອນໄດ້ ໃສ່ໝວດທາງໄຟມາໃສ່ໃຫ້. ຖ້າປາດກໍຕ້ອງປາດກວ້າງໆເນາະ. ຂີ້ຮ້າຍນະ ປາດນະ. ເອີ ຍ້າຍລົງໂລດ ໃຜເຄີຍໃສ່. ດຽວອັນຊ່າງໄຟເຂົາເຮັດ ດຽວຕ້ອງໄປຈ້າງເຂົາອີກເດ້ນີ້. ຈ້າງເພິ່ນນີ້ ເຮັດໄດ້ບໍ່? ຈາກທາງເອົາເຊືອກມາແລ້ວກໍໄປດຶງໃສ່ເສົາຫະ ໄປຍິງໄວ້ກ່ອນ ມຸງແຜ່ນໃສ່ກ່ອນ ແລ້ວກໍແຜ່ນມັນຕົກໃສ່ ນີ້ໂຄ້ງມັນລົງໃສ່ແລ້ວກໍ ເອີ ເຮັດໂລດ ເຮັດໂລດ ເຮັດໄດ້ກໍພາກັນເຮັດຊ່ອຍກັນນັ້ນແຫຼະ. ຕອກແຕ່ເສົາເດວມາ ກະສາຍໄຟເຮົາ. ເອີ ຍາມເຄັ່ງ ຕອກໃສ່ ຫັນນັອດໃສ່ກັນເລີຍ. ເອີ ຍາກຫຍັງ. ນີ້ເນາະ ພີ່ນ້ອງເນາະ ດຽວວ່າລະກໍຊິຣີວິວໃຫ້ເບິ່ງເນາະ ໃຫ້ທາງແມ່ຕູ້ກັບພໍ່ຕູ້ເພິ່ນເບິ່ງ ກໍຕ້ອງຂອບ ອັນນີ້ເຮົາກໍ ນີ້ຂ້າງນີ້ ພີ່ນ້ອງ ນີ້ເນາະ ປ່ຽນສັງກະສີດ້ານນີ້ອອກເນາະ. ໂອເຄ ດຽວເຮົາຊິເບິ່ງຊຸເພິ່ນຮື້ກ່ອນເນາະ. ອ້າວ ໂອເຄ ພີ່ນ້ອງເອີຍ ບາດນີ້ ທັງລູກຫຼານເພິ່ນກະມາຊ່ອຍກັນ ພີ່ນ້ອງເອີຍເນາະ ທັງລູກທັງຫຼານບ່າວຫຼ້ານີ້ແຫຼະ ພີ່ນ້ອງເອີຍເນາະ ເພິ່ນກະໄດ້ມາຊ່ອຍ. ເປັນຈັ່ງໃດແມ່ໃຫຍ່ ດີໃຈຢູ່ບໍ່? ເອີ ດີໃຈ ດີໃຈ ດີໃຈຫຼາຍ. ຂອບຄຸນ ຂອບຄຸນ ຂອບຄຸນແມ່ຕູ້ ອັນນ່າ ນົງຄຳບຸນເຮືອງ ແລ້ວກະພໍ່ຕູ້ ອັນນ່າ ຂອບຄຸນ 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 ບຸນຈັນ ຄຳບຸນເຮືອງ ໂດຍ ເນາະ ໄມ້ຂາວມັນດອກເນາະ. ດອກເບິດ. ອໍ ໂທ້ ສົງໄສຈະໄດ້ໄປຊື້ໄມ້ຂາວໃໝ່ອີກ. ເອົາຈັກໂຕແລ້ວ? ເອົາຈັກໂຕໄມ້ຂາວຫະ? 10 ໂຕເນາະ ທັງເບິດ 10 ໂຕ. ໂຕລະ 400,000. ໄດ້ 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 ດຽວເຮົາຊິໄປຊື້ໄມ້ອີກກ່ອນ ພີ່ນ້ອງເອີຍ ເພາະວ່າມັນເປັນໄມ້ເກົ່າ ພີ່ນ້ອງເອີຍເນາະ. ອັນນັ້ນເຮົາກໍຕ້ອງຊິໄດ້ປ່ຽນໄມ້ໃໝ່ອອກເບິດ ເພາະວ່າມັນຢຽບສົ້ນນະ ມັນກໍຊິຢຽບຍາກແດ່ເນາະ. ພີ່ນ້ອງເອີຍ ອ້າວ ໂອເຄ ດຽວເຮົາກໍຊິໄປຊື້ໄມ້ກັນ ພີ່ນ້ອງເອີຍເນາະ. ໄປ ໄປກັບນ້ອງສາວ. ສະບາຍດີ. ໂອ້ຍ ສະບາຍດີ. ໄປ ໄປ ພາໄປຊື້ໄມ້ແດ່. ພາອ້າຍໄປຊື້ໄມ້ ພີ່ນ້ອງເອີຍ ຊິໃຊ້ລົດຈັກເພິ່ນ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ເດີນທາງໄປຊື້ໄມ້ມາເສີມອີກເນາະ. ໂອເຄ ພີ່ນ້ອງເອີຍ ຊິໄດ້ໄປຈ່າຍຄ່າອາລູຊິງເພິ່ນນຳແດ່ ພີ່ນ້ອງເອີຍເນາະ. ຕ້ອງຂອບຄຸນຂອບຄຸນທາງອັນແມ່ຕູ້ພໍ່ຕູ້ເພິ່ນຫຼາຍ ພີ່ນ້ອງເອີຍ. ໂອ້ຍ ດີມຸກດີໃຈຫຼາຍ ທາງບ່າວຫຼ້າກໍໄດ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ບ່າວຫຼ້າຊິໄປຈ່າຍຄ່າອາລູຊິງ ແລ້ວກະຊິໄດ້ໄປຊື້ໄມ້ມາເພີ່ມອີກ ພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງເອີຍ ທາງເຮົາກໍເດີນທາງມາຈ່າຍຄ່າເຄື່ອງມື້ວານນີ້ເນາະ. ບໍ່ ເອົາເງິນສົດເລີຍ. ເອົາເງິນສົດບໍ່? ໃນໃຊ້ບິນວານນີ້ ເອົາມາເບິ່ງ. ເອົາ ບິນມື້ວານບໍ່ໄດ້ເອົາໃຫ້ບໍ່? ຈະເອົາອັນໃບມັນບໍ່ຢາກຊັດໃຫ້ວານ. ເອີ ບໍ່ເປັນຫຍັງ. ມີໃບແທ້ບໍ່? ເອີ ເດ້ໆໆ ໃບແທ້ນີ້. 7,750,000 ບໍ່? 80. ເອີ 80. ເອີ ບໍ່ລົດແດ່ບໍ່ນີ້? ເອີ ເອົາ 50 ກໍໄດ້. ເອົາ ໂອເຄ ລົດເນາະ. ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກໍຊິຈ່າຍເງິນໃຫ້ເພິ່ນກ່ອນ ພີ່ນ້ອງ. ເອົາ ໃຫ້ນ້ອງສາວນັບເງິນກ່ອນ. ໃຫ້ເພິ່ນນັບທີລະຄັດນະ. ເອີ ນັບໃຫ້ເພິ່ນກໍໄດ້ຊະ. ເອັມ ເອົາຕົວນັອດຍິງໃຫ້ເພິ່ນເບິ່ງແດ່ ນັອດຍິງໃໝ່ແດ່ ຕົວໄປຊູມ. ຄ່າອາລູຊິງ ພີ່ນ້ອງເອີຍ. 7 ລ້ານ 7 ລ້ານ 7 ແສນ 50. ເອີ ໂອເຄ. ໃຈເດີ. ໂດຍ ໂດຍ ໂດຍ. ໃຈ ໃຈ. ໂອເຄ ພີ່ນ້ອງເອີຍ ທາງວາລະກໍຊິໄດ້ເດີນທາງອອກໄປຊື້ໄມ້ຕໍ່ ໄປ ໄປຊື້ໄມ້ຕໍ່ພີ່ນ້ອງເອີຍ ບາດນີ້ເນາະ. ໄປພໍ້ກັນຢູ່ຮ້ານໄມ້ເລີຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງວາລະກໍຊິໄດ້ເອົາໄມ້ ອັນນີ້ໂຕລະແສນກີບ. ເອີ ນີ້ໆ ໄດ້ແຫຼະສ່ຳນີ້ ໂຕລະແສນພີ່ນ້ອງ. ໂອ້ ໄມ້ແພງຫຼາຍຢູ່ໃນເມືອງນີ້ພີ່ນ້ອງ. ນີ້ໆ ໄດ້ເບິດແຫຼະ. ເຈົ້າເອົາໄປສົ່ງຂ້ອຍໄດ້ບໍ່? ຢູ່ບ່ອນໃດ? ເອົາ ນີ້ໆໆ ນາງເລືອກອອກມາດູນາງນີ້ ດຶງອອກມາເລີຍນີ້ ດຶງອອກມາ 10 ໂຕ. ເອີ ເອົາມາໂລດ ດຶງອອກມາໂລດນີ້. ເອີ ນີ້ເລືອກເອົາໂຕນີ້ນີ້ ໄດ້ແລ້ວໂຕນີ້ນີ້ ນີ້ໄດ້ແລ້ວນີ້. ເອີ ໂຕນີ້ກໍເອົານີ້ ໝອກກະຢາ ມັນຫວິດແລ້ວນີ້. ເອີ ເລືອກເອົາໂລດ ເອົາ 10 ໂຕ. ເອົາມາໂລດ. ເອີ ນີ້ ໂຕລະແສນພີ່ນ້ອງເອີຍ. ໄມ້ກໍບໍ່ຄ່ອຍງາມປານໃດພີ່ນ້ອງເອີຍ ໄມ້ໂຕລະແສນ ບໍ່ ຄັນວ່າເສດໄດ້ຕັດຖິ້ມຊື່ ເອີ ຕັດຖິ້ມກະຢ່າມັນ. ໂຕລະແສນພີ່ນ້ອງເອີຍ. ເປັນໄມ້ຍາງເນາະ. ແມ່ນ ໄມ້ຍາງ. ໄມ້ຍາງມັນກໍໂອເຄເດ້ພີ່ນ້ອງ. ໄດ້ເນາະ ໂຕນີ້ແສນໜຶ່ງ ໂຕລະແສນໂຕນີ້. ຕາໄດ້ຢູ່ນະ ເອົາໂລດ ມາເບິ່ງ ມັນໄດ້ບໍ່ 10 ໂຕ ໄດ້ແລ້ວບໍ່? ໄດ້ຫົກໂຕ. ເອີ ເອົາໂລດນີ້. ເອີ ໄປຕັດໄປກຽມ. ເອີ. ແລ້ວກໍບໍ່ພໍກໍເອົາໂຕນັ້ນໃສ່ນຳ. ແຕ່ເທົ່າໃດແຫຼະ? ກໍໄດ້ເຈັດ. ເຈັດ. ມັນຫວິດແລ້ວໝອກ ມັນຫວິດແລ້ວເນາະ. ຖ້າໝອກມັນຕອນໃໝ່ໆນະ ມັນຫອມ. ແມ່ນ ມັນບໍ່ກິນແລ້ວນະ. ມັນບໍ່ກິນແລ້ວນີ້. ແລ້ວຈັກເສັ້ນເລີຍ? ໂຕນີ້ ແປດ ເບິ່ງດູ ຄືແຕກ ເບິ່ງດູ ດຽວໄປເບິ່ງນະ ມັນບໍ່ເປັນຕາເອົາເລີຍ ເບິ່ງ. ມັນແຂນຢູ່ບໍ່ແຫຼະ? ນີ້ໆໆ ມັນເປັນ ຂໍມັນບໍ່ຫັກກໍພໍນະ. ໄດ້ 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 ບໍ່ຫັກ. ໂຕນີ້ເປັນແນວໃດໂຕນີ້? ໂຕນີ້ ນີ້ໆ ເອີ ເອົາໂຕນີ້. ເອົາໂຕນັ້ນບໍ່ ຫຼືເອົາໂຕນີ້? ເອົາໂຕນີ້ ເອົາໂຕນີ້ດີກວ່າໂຕນັ້ນ. ເອີ ເອົາໂຕນີ້ແຫຼະນີ້. ໂຕມັນບໍ່ເປັນຕາ. ເອີ. ເທົ່າໃດລະບາດນີ້? ເກົ້າ. ເກົ້າແລ້ວ ເອົາມາອີກ 10 ມັນບໍ່ພໍ ຍັງບໍ່ພໍເດ້ເຂົາ ອັນລະອັນ. ເອົາໂຕນີ້ເລີຍເນາະ. ເອີ ໂຕນັ້ນສອງເສັ້ນ ເອົາໂຕນີ້ມາເພີ່ມອີກນີ້. ໂຕນີ້ເນາະ. ເອີ ເອົາໂຕນີ້ ເອົາໂລດນີ້ ມາເລີຍ. ຫຼຸດແລ້ວນະ ຂາຍຫຼຸດທຶນເນາະ. ພໍບໍ່ສະນາງ 10 ເສັ້ນນີ້ເນາະ? ພໍແລ້ວເນາະ. ເອີ ໂອເຄຊະ ລ້ານເຕັມເລີຍ. ແມ່ນ. ຂາຍຫຼຸດອອກເລີຍ ຂາຍປົກກະຕິກໍງາມແສນປາຍຢູ່. ລ້ານເຕັມເລີຍເນາະ. ເນາະ. ໃຫ້ເຮົາພີ້ດອກ ອັນນີ້ຂອງອ້າຍ. ເອີ ໂຕນີ້ ປລົມແຖວເຮືອນເຈົ້າເນາະ ຢ່າຜ່ານໜ້ອຍໜຶ່ງເນາະ. ຂອບໃຈ. ໄປລົມນັ້ນນີ້ເດີ ເພິ່ນເຮັດເຮືອນຢູ່. ໂອເຄ ພີ່ນ້ອງເອີຍ ດຽວວ່າລາກະໄດ້ຈ່າຍທັງສອງແຫຼະເນາະພີ່ນ້ອງ ຄ່າອັນນະ ຄ່າອາໂລຊິງ ແລ້ວກະຄ່າໄມ້ເນາະພີ່ນ້ອງເນາະ. ໂອເຄເນາະ ດຽວເຮົາກະຊິໄດ້ມາເບິ່ງລູກຫຼານເພິ່ນເຮັດເຮືອນຕໍ່ພີ່ນ້ອງເອີຍ. ຂອບຄຸນຂອບຄຸນແມ່ຕູ້ກັບພໍ່ຕູ້ເພິ່ນທີ່ອຸປະຖຳຄ້ຳຊູທາງຄອບຄົວວາລາເນາະ. ວາລາດີມົກດີໃຈຫຼາຍພີ່ນ້ອງເອີຍເນາະ. ໂອເຄ ດຽວຈະໄດ້ເດີນທາງພຸ້ນແຫຼະ ພໍ້ກັນຢູ່ເຮືອນພີ່ນ້ອງເອີຍ. ໂອເຄ ນີ້ພີ່ນ້ອງເອີຍ ກະມາຮອດເຮືອນແລ້ວກະໃຫ້ລູກຫຼານເພິ່ນມ້າງຫຼັງຄາເນາະ ໃຫ້ທາງແມ່ໃຫຍ່ເພິ່ນ ຄືເຮົາຊິໄດ້ປ່ຽນໄມ້ທີ່ເຮົາສັ່ງມາເນາະ ປ່ຽນຂາວໂຕນີ້ແຫຼະ ມັນເປັນໄມ້ເກົ່າເນາະພີ່ນ້ອງເນາະ ໄມ້ມັນຂາດເບິດແລ້ວ ມັນດອກພີ່ນ້ອງເອີຍ ມັນໄມ້ຂາວ ເຮົາຕ້ອງປ່ຽນໃໝ່ໝົດເລີຍນີ້. ໃສ່ລົບໃໝ່ບໍ່ ໃຫ້ໄປຢຽບ ພີ່ນ້ອງ. ອັນນີ້ກໍມີແຕ່ລູກແຕ່ຫຼານເນາະພີ່ນ້ອງ ເພິ່ນມາຊ່ອຍ. ອັນນີ້ກະຝາປ່ອງອ້ຽມກໍລຸພີ່ນ້ອງ ລຸໝົດເລີຍ ປ່ອງອ້ຽມຕ້ອງໃສ່ໃໝ່ພີ່ນ້ອງ. ປ່ອງອ້ຽມມັນລຸ. ອັນນີ້ກໍຕ້ອງຂອບບຸນຂອບຄຸນທາງອັນພໍ່ຕູ້ແມ່ຕູ້ເພິ່ນເນາະພີ່ນ້ອງເອີຍ ທີ່ເຫັນມົກເຫັນໃຈທາງວາລາເນາະ ວາລາກໍດີມົກດີໃຈຫຼາຍພີ່ນ້ອງເອີຍເນາະ. ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງ ຂໍໃຫ້ເພິ່ນມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ດີມົກດີໃຈຫຼາຍ ເວົ້າຫຍັງບໍ່ອອກເລີຍພີ່ນ້ອງເອີຍເນາະ. ກໍບໍ່ໜ້າເຊື່ອວ່າເພິ່ນຊິຊ່ອຍທັງຄອບຄົວວາລານຳ ໂອ້ຍ ດີມົກດີໃຈຫຼາຍ ສາທຸບຸນຄຸນເພິ່ນພີ່ນ້ອງເອີຍເນາະ. ນີ້ເນາະພີ່ນ້ອງ ບັນຍາກາດລູກຫຼານກໍມາຊ່ອຍຫຼາຍ. ນີ້ກັບສັງກະສີນີ້ມັນເກົ່າ ມັນເປື່ອຍພີ່ນ້ອງເອີຍ ມັນຊິເປື່ອຍ ມັນດອກ ປະມານນີ້ນະ ມັນຮົ່ວ ມັນຮົ່ວ. ນີ້ແຫຼະພີ່ນ້ອງເອີຍ. ນີ້ນະພີ່ນ້ອງ ຮື້ແລ້ວກໍຊິໃສ່ໄມ້ໃໝ່ ພີ່ນ້ອງ ມັນດອກຫຼາຍເນາະ. ໂອເຄພີ່ນ້ອງເອີຍເນາະ ທາງອັນເຮືອນເພິ່ນກະດຳເນີນການໄປເລື້ອຍໆ ພີ່ນ້ອງເອີຍ ກະມີລູກຫຼານຂອງທາງອັນວາລານີ້ແຫຼະພີ່ນ້ອງ ມີທັງອ້າຍ ອັນນັ້ນກະອ້າຍພີ່ນ້ອງເອີຍ ທັງອ້າຍທັງນ້ອງພີ່ນ້ອງເອີຍ ມາຊ່ອຍກັນທັງພີ່ທັງນ້ອງນີ້ແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ຈ້າງຊ່າງບໍ່ໄດ້ຫຍັງດອກພີ່ນ້ອງເອີຍ ນີ້ເພິ່ນກໍພ້ອມພຽງຮຽງໜ້າກັນເນາະ ມາຊ່ອຍ. ໂອ້ ພີ່ນ້ອງເອີຍ ນີ້ເນາະພີ່ນ້ອງ ຖ້າໄມ້ບໍ່ພໍກໍຊິໃຫ້ເພິ່ນເອົາມາໃໝ່ອີກທີໜຶ່ງພີ່ນ້ອງເອີຍ. ເລີຍ ໄປຫາໄມ້ຕົວຕັດມີບໍ່? ຕັດ 89 ແລ້ວຕອກບາດນີ້ເດີ. 80 89 ຮອດນັ້ນກໍໄດ້ 89 ຕັດບາດເລີຍເນາະ. ໃຊ້ເຫຼືອເດ້. ໃສ່ໄມ້ທີ່ຊື້ມາໃໝ່ພີ່ນ້ອງນີ້ເນາະ ຊິໄປຊື້ມາຫວ່າງຫັ້ນເນາະພີ່ນ້ອງ. ກະໃສ່ເສີມ ໂຕທີ່ມັນເກົ່າມັນດອກແລ້ວພີ່ນ້ອງ ທາງວາລາກໍເອົາອອກໄປເນາະ. ນີ້ກໍເປັນໄມ້ໃໝ່ພີ່ນ້ອງ ໂຕໄມ້ເກົ່າພີ່ນ້ອງເອີຍ ນີ້ມັນກໍຊິດອກປະມານນີ້ແຫຼະເນາະ. ນີ້ຂາວມັນ ນີ້ໄມ້ເກົ່າພີ່ນ້ອງເອີຍ ມັນກໍຊິດອກປະມານນີ້ນະ ມັນຮົ່ວ ມັນຖືກຝົນຫຼາຍພີ່ນ້ອງເອີຍເນາະ. ເປັນຈັ່ງໃດ? ດີໃຈຢູ່ບໍ່ແມ່ໃຫຍ່? ດີໃຈ ດີໃຈ ດີໃຈ. ອັນນີ້ກະຜູ້ທີ່ຊ່ອຍເຈົ້າກະຄືພໍ່ຕູ້ບຸນຈັນເດີ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງເດີ ເດີແມ່. ຂອບຄຸນ ຂອບຄຸນ ຂອບຄຸນ. ອ້າວ ບາດນີ້ໃຫ້ພອນເພິ່ນບາດນີ້ ເອົາ ຂອບຄຸນຫຼາຍໆເດີ ໃຫ້ໄດ້ຫຼາຍໆກວ່າໃຫ້ໃຊ້ຜູ້ຂ້ານີ້ແລ້ວ ໃຫ້ຈະເລີນຮຸ່ງເຮືອງ ໃຫ້ໝູນ ໃຫ້ຮັ່ງໃຫ້ມີກວ່າເກົ່າ ໃຫ້ຕະຫຼອດປອດໄພ ໃຫ້ອາຍຸ 100 ປີພຸ້ນເດີ. ໂດຍ ໂດຍ ໂດຍ. ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ຢູ່ກຸ້ມຊຸ່ມເຢັນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ໄດ້ 100 ປີ. ໂດຍ. ນ້ອຍດີໃຈ ດີໃຈຫຼາຍ ຂອບຄຸນຫຼາຍໆເດີ. ໂດຍ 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 ອ້າວ ໂອເຄເນາະ ດີໃຈນຳແລ້ວບາດນີ້ພີ່ນ້ອງ ວາລາກໍດີໃຈຫຼາຍ ຂອບຄຸນຂອບຄຸນທາງພໍ່ຕູ້ແມ່ຕູ້ເນາະ ທີ່ມາຊ່ອຍອຸປະຖຳຄ້ຳຊູໃນຄອບຄົວວາລາ. ໂອ້ຍ ແລກໆກໍວ່າຊິເກັບເງິນມາ ເງິນເດືອນຢູທູບວ່າຊິມາຊ່ອຍເຮັດຫຼັງຄາໃຫ້ເພິ່ນແລກໆ ແລ້ວກະພໍດີມີທາງອັນພໍ່ຕູ້ແມ່ຕູ້ເພິ່ນວ່າຢາກຊ່ອຍ ກໍເລີຍວ່ານີ້ແຫຼະພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນເພິ່ນ ເປັນຈຸດປະສົງຂອງທາງພໍ່ຕູ້ແມ່ຕູ້ເນາະ. ຂໍໃຫ້ພໍ່ຕູ້ແມ່ຕູ້ທັງສອງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ. ໂດຍ ໂດຍ 100 ປີເດີ. ໂດຍ ໂດຍ ເອົາ ເອົາ ໂອເຄພີ່ນ້ອງເອີຍ ຂອບຄຸນ ຂອບຄຸນ. ທາງວາລາກະດີໃຈຫຼາຍຈົນເວົ້າຫຍັງບໍ່ອອກພີ່ນ້ອງເອີຍເນາະ ທາງແມ່ກະດີໃຈຫຼາຍພີ່ນ້ອງເອີຍເນາະ ຈັ່ງວ່າຊິເຮັດຈັ່ງໃດບາດນີ້ ດີໃຈແຮງພີ່ນ້ອງເອີຍ. ເອົາ ຄລິບນີ້ກະຊິໄດ້ພາເພິ່ນໄປຊື້ຕູ້ເຢັນຕໍ່ເນາະ ຕໍ່ຈາກນີ້ກະຊິພາໄປຊື້ຕູ້ເຢັນ ແລ້ວກະຄລິບຕໍ່ໄປກະຊິພາເພິ່ນໄປຫາໝໍ ໄປຫາໝໍຢູ່ສະຫວັນພຸ້ນແຫຼະເນາະ ເຂົ້າຕົວເມືອງພຸ້ນແຫຼະເດີ. ຕໍ່ໄປກະຊິເປັນເງິນຂອງເອື້ອຍອ້າຍຈາກທາງອາເມລິກາແຫຼະພີ່ນ້ອງເອີຍເນາະ ຊິໄດ້ພາເພິ່ນໄປຫາໝໍ. ເອົາ ໂອເຄພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນກໍເດີນທາງມາຮອດແລ້ວພີ່ນ້ອງ ບ່ອນຊື້ຕູ້ເຢັນເນາະ. ໂຕໃດ ເພິ່ນຢາກໄດ້ໂຕໃດ? ອໍ ຕູ້ເຢັນແບບນີ້ບໍ່? ຕູ້ເຢັນແບບນີ້ມັນແບບໃດອັນນີ້ຫາ? ໂຕນີ້ມັນບໍ່ມີນ້ຳແຂງ. ບໍ່ມີນ້ຳແຂງ. ເອີ ມັນລະບາຍອອກເອງມັນຢູ່ນີ້ເນາະ. ມັນບໍ່ມີນະ ບໍ່ມີ. ອິນເວີເຕີ. ແຕ່ເຄື່ອງເຢັນຄື ເກົ່າ ແຂງຢູ່ ແຕ່ວ່າມັນບໍ່ມີນ້ຳແຂງເກາະຫັ້ນນະ. ໂດຍ. ເປັນນ້ຳແຂງເກາະ. ແລ້ວກໍວ່າມັນບໍ່ມີໄຟ ມັນບໍ່ມີເງິນກວດ. ໂອ້ຍ ໄດ້ທາງເຂົາແປງນີ້ ມັນບໍ່ເພງ່າຍດອກ ເຂົາໃສ່. ໂອ້ ບັດລຸ້ນນີ້ເດ້ສະ ລຸ້ນນີ້ອັນດຽວກັນບໍ່ນີ້? ຕົວນີ້ໃຫຍ່ກວ່າ. ຊຳຊຸງຕົວນີ້ເນາະ. ເອີ ໃຫຍ່ກວ່າ. ອໍ ອີງຕາມໜ່ວຍນ້ອຍໜ່ວຍໃຫຍ່ ເດ້. ໜ່ວຍນ້ອຍໜ່ວຍໃຫຍ່ຕົວນີ້ເທົ່າໃດນີ້ ຊຳຊຸງຕົວນີ້? 8,000 ກວ່າ. ແມ່ນ. ຕົວນີ້ເດ້ສະ? ຕົວນີ້ມັນ 7,000 ກວ່າ. ເອົ້າ ຕົວໃຫຍ່ບໍ່ດີກວ່າບໍ່ສະ? ເພີ່ມໃສ່ ມັນລື່ນກັນໜ້ອຍດຽວໜຶ່ງ. ຕົວໃຫຍ່ສຸດ 50,000 ປາຍ. ຕົວນີ້ນະນີ້ ຊຳຊຸງຢ່າງດີ ຍີ່ຫໍ້ຊຳຊຸງ ຢ່າມັນແຫຼະ. ຕົວນີ້ 8,500 ນີ້. ຕົວນີ້ 8,500 ຕົວນີ້ບໍ່ນະ? ເອົາຕົວນີ້ບໍ່ ສະ ຕົວນີ້ດີ ເອົາຕົວນີ້ເດ້. 5 ລ້ານ 5 ລ້ານປາຍ 5 ລ້ານ 7 ແສນ. 5 ລ້ານ 7. 5 ລ້ານ 7 ແສນ 50 ພັນ. ຕົວນີ້ນະ. ເອີ ຕົວນີ້ແຫຼະ. ເອົາຕົວນີ້ເລີຍແຫຼະຊັ້ນນະ. ເອີ ເພີ່ມໃສ່ ເອົາຊຳຊຸງ ເຮົາບໍ່ເຄີຍໃສ່ຕົວນັ້ນ ແມ່ນຫຍັງຫັ້ນນະ? ໄຮເອີ ບໍ່ຄັກເນາະ. ຕົວນີ້ແຫຼະດີ. ຊຳຊຸງຂອງເກົາຫຼີ. ໂອ້ ນີ້ຊຳຊຸງນີ້ ລົດໄດ້ເທົ່າໃດຊະຕົວນີ້? ລົດແທ້ແມ່ງຫວານຈະຍັງ ເອົາ 5 ລ້ານ 6 ໄປ. 5 ລ້ານ 5 ໄປ. ມັນບຸ້ມ ເຈົ້າເບິ່ງນີ້ ເຄື່ອງເຈົ້ານີ້. ຂີ້ຮ້າຍເດ້ຕົວນີ້. ບຸ້ມແຮງອີ່ຫຼີ ຈົນ ມາ ມັນຢາກຄູ່ເຄື່ອງ. ມັນມີບໍ່ເຄື່ອງໃໝ່? ເຄື່ອງໃໝ່ກໍມີ. ຢູ່ໃສ? ໄປເບິ່ງເຄື່ອງໃໝ່. ເອົາຕົວເຄື່ອງໃໝ່ເລີຍ. 5 ລ້ານ 5 ແສນເນາະ. ຮະ? ເອົາ າຕົວມີຕຳໜິໄປ ຊິຫຼຸດໃຫ້ນີ້ຕົວນັ້ນ. ເອົາຕົວນີ້ແລ້ວ ແກະກ່ອງເລີຍ. ເຂົາວ່າຫຼຸດເທົ່າໃດຕົວມີຕຳໜິຫະ? ເອົາ 5 ລ້ານ ເອົາ 5 ລ້ານ 5 ແຫຼະຕົວນັ້ນ. ເຈົ້າວ່າຈັ່ງໃດແມ່? ມີຕຳໜິ ເພິ່ນວ່າຊິຫຼຸດໃຫ້ 5 ລ້ານ 5. ມັນກໍດຽວກັນແລ້ວ. ໜ່ວຍໃຫຍ່ຂຶ້ນ ມັນເປັນຂອງຊຳຊຸງ ພີ່ນ້ອງເອີຍ. ຕົວນີ້ມັນຊິດີກວ່າ. ເບິ່ງ ນີ້ ມີຕຳໜິ ພີ່ນ້ອງເອີຍ. ຕຳໜິມັນບຸ້ມ. ເມື່ອກໍບໍ່ໄດ້ໃຊ້ ລູກຫຼານໃຊ້ກໍແຍງເອົາແຫຼະ. 5 ລ້ານ 5 ເນາະ. ໂອເຄເນາະ 5 ລ້ານ 5. ໂອເຄ ຊິໄດ້ເພີ່ມເງິນໃຫ້ເພິ່ນ ພີ່ນ້ອງເອີຍ 5 ແສນ. ຕົວນັ້ນຊິຫຼຸດໃຫ້ ມັນບຸ້ມ ເອົາຈະ 5 ລ້ານ 4 ກໍໄດ້ ຕົວນັ້ນບໍ່? ເອົາຕົວໃໝ່ແຫຼະ. ວິດ ເຈົ້າໄປສົ່ງໄດ້ບໍ່? ໄດ້ ໄດ້. ໂອເຄ 5 ລ້ານ. ຈັກຊົ່ວໂມງເມືອຮອດຈັ່ງສຽບ? 5 ລ້ານ 5. ຮັບປະກັນຈັກອັນນັ້ນ ຊຳຊຸງ. ພໍດີວ່າຫຼ້າຊິເພີ່ມເງິນໃຫ້ເພິ່ນ ພີ່ນ້ອງເອີຍ. ພໍດີເງິນທາງແມ່ຕູ້ເພິ່ນຝາກມາ ກະພໍດີອັນເຮັດອັນອາໂລຊິງ ແລ້ວກະໂຕມັນເຫຼືອຈາກຊື້ອາໂລຊິງ ກະມາເພີ່ມໃສ່ອັນຕູ້ເຢັນໃຫ້ເພິ່ນພໍດີເລີຍ ພີ່ນ້ອງເອີຍ. ມີລຸ້ນກອງນ້ຳ ຕົວນີ້ແຫຼະຄ່ະ. ມີລຸ້ນກອງນ້ຳໃນໂຕ. ນີ້ ປ້າ ອ່ຽມເລີຍ. ປ້າໂທ້ ເວລາມັກຍີ່ຫໍ້ຊຳຊຸງ. ມັນລົງນີ້ ເຮົາອັນນັ້ນເລີຍ. ຊຳຊຸງມັນຈະດີກວ່າ ພີ່ນ້ອງເອີຍ. ມັນບໍ່ມີນ້ຳ ບໍ່ມີນ້ຳ. ເຮົານີ້ກອງໄວ້. ບໍ່ມີນ້ຳລົງນຳ ເພາະວ່າມັນຈະເປັນນ້ຳລະບົບອິນເວີເຕີ ຄົນລະລະບົບກັບໜ່ວຍນ້ອຍ. ຊຳຊຸງຢ່າງດີເລີຍ ງາມ ນີ້ງາມນີ້ ເນາະ. ເອົາຕົວນີ້ເນາະ ຍາຍ ດີໃຈບໍ່ບາດນີ້? ເບິ່ງດູ ໄດ້ບໍ່? ເອົາເບິ່ງດູ ເຂົ້າມາຈັບເບິ່ງ. ໂທ້ ດີໃຈນຳເພິ່ນເດ້. ດີໃຈນຳເດີ ໄດ້ຕູ້ໃໝ່ຍາຍເອີຍ. ໂທ້ ແມ່ຕູ້ ດີໃຈໄດ້ຕູ້ ຂອບຄຸນ ຂອບຄຸນທາງອັນແມ່ໃຫຍ່ເພິ່ນ ແມ່ຕູ້ທາງອັນ USA ຂອບຄຸນ ຂອບຄຸນຫຼາຍ ພີ່ນ້ອງເອີຍ. ທາງວ່າຫຼ້າດີໃຈຫຼາຍ. ນີ້ ຂ້ອຍກໍຊື້ນຳລາວ ຊື້ນຳພໍ່ລາວ ກັບຂອງອີບົວຍັງບໍ່ໄດ້ຕາຍ ຊື້ບ່ອນອື່ນໄປນັ້ນຖິ້ມໝົດແລ້ວ ອັນນັ້ນບໍ່ໄດ້ເຂົ້າມ້ຽນເຂົ້າໄຂ. ອັນນີ້ມັນອີງຕາ ອັນນັ້ນໄຮເອີຂອງປອມຕົວນັ້ນຫາ ໂຕທີ່ເຈົ້າໃຊ້ຢູ່ແມ່ນບໍ່? ມັນບໍ່ດີ ເອົາຕົວນີ້ນີ້ ຊຳຊຸງນີ້ ຊື້ນຳແສງໄທ ປີຕົວນັ້ນກໍໄດ້. ຕົວນີ້ ໂອ້ ຮັບປະກັນແບບໃດເບາະ? ປະກັນໃຫ້ 6 ເດືອນ. 6 ເດືອນ. ໂອເຄດອກນີ້ ເຮົາໄປໃຊ້ ດຽວກັນກັບຂອງເຮົາເລີຍ. ອັນດຽວກັນເລີຍເນາະ. ຂອງດີປະເພດງາມ. ມີຕີນມັນບໍ່? ບໍ່ມີດອກເນາະ. ມັນມີຕີນໃນໂຕມັນຢູ່ແລ້ວ. ໂອ້ ໂອເຄຊັ້ນນະ. ຫ້ອງນ້ຳນີ້ເອົາອອກເດີ ມັນໄຂອອກໄຂເຂົ້າ. ແມ່ນແລ້ວແຫຼະ ມັນມີຕີນມັນກໍ ມີແຕ່ຈະໄປສົ່ງເລີຍກໍໄດ້ນັ້ນ ນີ້ ມີແຕ່ລອງໃຫ້. ດຽວເຮົາຊິ ນັບເງິນຈ່າຍເພິ່ນ ຫຼືວ່າໄປຈ່າຍຢູ່ເຮືອນບໍ່ເງິນ ຫຼືຊິຈ່າຍຢູ່ນີ້ກໍໄດ້ ກໍໄດ້. ເອົາ ຈ່າຍຢູ່ນີ້ກໍໄດ້ ເອົາ. ທອນມັນຫຍັງກັນຈັ່ງໃດ. ໂອເຄ ພີ່ນ້ອງ ຊິຈ່າຍເງິນໃຫ້ເພິ່ນກ່ອນ. ພີ່ນ້ອງເອີຍ ຊິໃຫ້ທາງນ້ອງສາວເພິ່ນຮັບເງິນ. 5 ລ້ານ 5 ແສນ ພີ່ນ້ອງເອີຍ. ສາມ ສີ່ ຫ້າ ໂອເຄ ຂອບໃຈເພິ່ນຫຼາຍໆ. ຂອບໃຈ. ຂອບໃຈແມ່ທີ່ມາຊ່ອຍເຫຼືອແມ່ວັນເດີ ດີໃຈນຳທີ່ແມ່ວັນໄດ້ເຮືອນໃໝ່ ໄດ້ຕູ້ເຢັນໃໝ່. ເຮົາຊິເອົາລົດນີ້ໄປສົ່ງເດີ. ໂອເຄ ໂອເຄ ຈະໄດ້ສົມໃຈເນາະ. ດີໃຈ ດີໃຈຫຼາຍ. ອ້າວ ໂອເຄ ດຽວຊິໃຫ້ໄປຂອບບຸນຂອບຄຸນເພິ່ນຢູ່ເຮືອນພຸ້ນແຫຼະ ໄປຕິດຕັ້ງເບິ່ງເນາະ. ຕອນນີ້ກຳລັງເຮັດເຮືອນເຮັດຫຍັງ ຊື້ເລີຍທີດຽວເນາະພີ່ນ້ອງ ເພາະວ່າເວລາມາກະມາພາເພິ່ນໄປຫາໝໍ ແລ້ວກໍມາຊື້ຫຍັງໃຫ້ເພິ່ນທີດຽວເນາະ ເພາະວ່າພາຈະໄປເຮັດວຽກເຮັດງານຢູ່ທາງອັນພຸ້ນແຫຼະ ໄປຊ່ວຍເຫຼືອສັງຄົມຕໍ່ພີ່ນ້ອງເອີຍເນາະ. ກ່ອນອື່ນເບິດ ເວລາກໍດີມົກດີໃຈຫຼາຍ. ເອົ້າ ໂອເຄ ໄປພົບພໍ້ກັນຢູ່ເຮືອນ ເພິ່ນຈະໄປສົ່ງຢູ່ເຮືອນເນາະແມ່ເນາະ. ໂອເຄ ໄປພົບພໍ້ກັນຢູ່ເຮືອນ ພີ່ນ້ອງເອີຍ. ອັນນີ້ກະ ຫຼັງຈາກທີ່ພັກວຽກງານເນາະພີ່ນ້ອງເນາະ ເຮັດຫຼັງຄາແລ້ວກໍຊື້ອັນນ່າ ຂອງຢູ່ຂອງກິນມາໃຫ້ລູກໃຫ້ຫຼານກິນເນາະ ໃຫ້ພີ່ໃຫ້ນ້ອງກິນເນາະ. ເຂົ້າເດີ ໂດຍ ໂດຍ ພ້ອມເພິ່ນກິນເຂົ້ານຳແດ່ນີ້. ໂດຍ ໂດຍ ພີ່ນ້ອງເອີຍ ບັນຍາກາດໃນຄອບຄົວບ່າວຫຼ້າເນາະ ກໍໄດ້ເຊີນລູກເຊີນຫຼານມາຊ່ອຍທາງແມ່ໃຫຍ່ເພິ່ນ ພີ່ນ້ອງເອີຍ. ກິນກັນແບບອັນນີ້ແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ດຽວເຮົາຊິຖ້າຮັບຕູ້ເຢັນເນາະ ຕູ້ເຢັນເພິ່ນກຳລັງຊິມາເນາະ. ໂອເຄພີ່ນ້ອງເອີຍ ຕູ້ເຢັນເພິ່ນກໍມາສົ່ງແລ້ວບາດນີ້ເນາະ ນີ້. ເຮັດພ້ອມດຽວກັນເລີຍພີ່ນ້ອງ ມຸງຫຼັງຄາ ແລ້ວກະຊື້ຕູ້ເຢັນໃຫ້ເພິ່ນພ້ອມດຽວກັນເລີຍ. ເອົາມາອີກ ມາອີກສອງຄົນເພິ່ນວ່າ. ມາອີກສອງຄົນ. ເອົາ ມີແຕ່ລູກແຕ່ຫຼານພີ່ນ້ອງເອີຍ ບາດນີ້ມາຊ່ອຍ. ໂດຍ ໂດຍ ຂອບໃຈຫຼາຍເດີ ໂຊກດີ ໂຊກດີ. ພີ່ນ້ອງ ເອົາຂຶ້ນທາງເຮືອນພຸ້ນ. ຫຼືວ່າເອົາເຂົ້າໃນບໍ່? ມັນຂຶ້ນຍາກບໍ່? ຊິໄດ້ບໍ່? ບັນໄດກໍບໍ່ຄ່ອຍດີ ລະວັງເດີ ບັນໄດຫັກຕາຍໂລດເລີຍບັດນີ້. ມັນຊິຂຶ້ນນະສາມຄົນ. ນ້ຳນ້ອຍ ລະວັງເດີ ລະວັງເດີ ປະຄອງໄວ້ເດີ. ມັນໜັກ. ພຸ້ນ ຫຼັງຄາເຮືອນກະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເອົາເຂົ້າໄປໃນພຸ້ນແຫຼະ ດຽວຊິຕິດຕາມກັນໄປເບິ່ງ. ເຂົາເຮັດແນວນີ້ນະ ແດນນີ້ ນີ້ ເຂົາຫ້ອງນີ້ໂລດ ດີແລ້ວນີ້. ພີ່ນ້ອງ ເອົາ ແມ່ໃຫຍ່ ເປັນຈັ່ງໃດ ແຊບບໍ່ເຂົ້າ? ກິນເຂົ້າກັບລູກກັບຫຼານ ມື້ນີ້ເປັນມື້ພິເສດ ລູກຫຼານມາເຕັມເຮືອນເລີຍເນາະ. ອັນນີ້ກໍລູກສາວກົກເພິ່ນ ລູກສາວກາງເພິ່ນພຸ້ນນະ. ອັນນີ້ກໍລູກຫຼານ ອັນນີ້ລູກນ້ອງ ລູກສາວເພິ່ນ. ໂດຍ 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 ດີໃຈ ດີໃຈ ຕູ້ເຢັນມາຮອດແລ້ວເນາະ. ເອົາ ຈັກໜ່ອຍຊິໃຫ້ຂອບບຸນຂອບຄຸນພໍ່ຕູ້ແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ໃຫ້ເພິ່ນກິນເຂົ້າກິນນ້ຳກ່ອນບັດນີ້. ລະວັງເດີ ລະວັງເດີ ເດີ. ອໍ ພີ່ນ້ອງເອີຍ ມັນຍາວ. ເມືອຢູ່ຂ້າງນີ້ເດ້ ມາຢູ່ຂ້າງໃນເດ້ ມາຢູ່ຂ້າງໃນເດ້ ມາຢູ່ຂ້າງໃນເດ້. ພີ່ນ້ອງເອີຍ ແຜ່ນແລກຂຶ້ນໄປແລ້ວ. ແຜ່ນຢູ່ຂ້າງລ່າງອີກພີ່ນ້ອງ. ອັນນີ້ກໍເປັນສີຕັບໝູພີ່ນ້ອງເອີຍເນາະ ກໍຄືຕາມຈຸດປະສົງຂອງທາງອັນແມ່ຕູ້ນົງເພິ່ນພີ່ນ້ອງເອີຍເນາະ ທີ່ວ່າເພິ່ນຊ່ອຍທັງແມ່ວໍລາ ຫຼືວ່າທັງແມ່ໃຫຍ່ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ວະ ຂຶ້ນສອດໃສ່ທ່ານນີ້ໄດ້ບໍ່ນີ້? ສອດໄປນີ້ນີ້. ດູໄວ້ເດີ. ເນາະພີ່ນ້ອງ ຕັດພາບມາຢູ່ທາງບົນເນາະ ນີ້ ກໍໄດ້ໃໝ່ລະບາດນີ້ພີ່ນ້ອງເອີຍ. ຂອບຄຸນຂອບຄຸນແມ່ຕູ້ເພິ່ນ ນີ້ ກໍພໍດີສວຍງາມເລີຍພີ່ນ້ອງເອີຍ ຕາມທ້ອງເລື່ອງ. ອ້າວ ໄປເອົາບອກເອົາລົບມາໃຫ້ແດ່ເອີຍ. ຂ້າງລ່າງພີ່ນ້ອງເອີຍ ບາດນີ້ຕັດພາບມາຢູ່ຂ້າງລ່າງເນາະ. ພີ່ນ້ອງເອີຍ ໃກ້ຈະເສັດແລ້ວພີ່ນ້ອງເນາະ ໄດ້ອີກປະມານສອງແຜ່ນພີ່ນ້ອງເອີຍເນາະ. ສອງແຜ່ນກໍເສັດລະບາດນີ້ເນາະ. ມີແຕ່ລູກແຕ່ຫຼານເຈົ້າຂອງພີ່ນ້ອງເອີຍເນາະ ເພິ່ນມາຊ່ວຍ. ໂອເຄພີ່ນ້ອງເອີຍ ໂອເຄພີ່ນ້ອງເອີຍເນາະ ໃນທີ່ສຸດກະມຸງຫຼັງຄາເສັດພີ່ນ້ອງ. ຫຼັງຄາອາໂຣຊິງໃໝ່ເນາະ ເສັດລຽບຮ້ອຍແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ໄປໃຫ້ທາງອັນແມ່ເພິ່ນຂອບບຸນຂອບຄຸນເນາະ ທາງອັນພໍ່ຕູ້ແມ່ຕູ້ເພິ່ນຢູ່ທາງ USA ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງແມ່ບ່າວຫຼ້າ ເປັນແນວໃດບາດນີ້? ດີໃຈ. ຕູ້ເຢັນກໍໄດ້ແຫຼະເນາະ. ໄດ້ແຫຼະ. ເອົາ ພີ່ນ້ອງເອີຍ ດີໃຈຫຼາຍ. ເບິ່ງແນມທາງນີ້ທະລຸບາດນີ້ ປະຕູໜ້າຕົງໜ້າຕ່າງເນາະ. ອັນນີ້ຝາມັນທະລຸບໍ່ຫະ? ທະລຸ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ບາດນີ້ພຸ້ນ ຝາເຮືອນ ແລ້ວຫຼັງຄາແຫຼະ ຍັງເຫຼືອແຕ່ອັນແປ້ນບາດນີ້. ເອົາ ກະຢ່າມັນ ອົດໄປເລື້ອຍໆ ສູ້ເດີ. ສູ້. ເອົາ ຂອບອົກຂອບໃຈຫຼາຍໆ. ໂດຍ ແມ່ ອັນ ຂອບຄຸນ ຂອບຄຸນ. ໂດຍ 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 ອັນນີ້ຊິໃຫ້ທາງອັນແມ່ໃຫຍ່ເນາະ ຫຼືແມ່ບ່າວຫຼ້າ ຂອບບຸນຂອບຄຸນອັນພໍ່ຕູ້ແມ່ຕູ້ຢູ່ທາງ USA ເດີ ພໍ່ຕູ້ບຸນຈັນ ຄຳບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງເດີແມ່. ເອົາ ມານັ່ງນຳ. ຂອບໃຈຫຼາຍໆເດີ. ໂດຍ ຫຼາຍເດີ ຜູ້ຊ່ອຍເຫຼືອແມ່ກໍດີ. ນີ້ລູກ ຂໍຂອບຄຸນ ເອື້ອຍ ເອື້ອຍໃຫຍ່ ເອື້ອຍກົກ ມາຊ່ອຍເພິ່ນ ມາໃຫ້ຢູ່ໃຫ້ກິນ ໃຫ້ຢູ່ດີມີແຮງ. ເອົາ ໂດຍ ຜູ້ຊ່ອຍກໍໃຫ້ຢູ່ດີມີແຮງ ໝັ້ນຍືນ ລ່ຳລວຍເງິນທອງຕະຫຼອດ. ສາທຸ ໄດ້ແຕ່ເງິນແຕ່ ຄຳ ມີແຮງໝັ້ນຍືນເດີ ຜູ້ໃດຊ່ອຍເຫຼືອກໍດີ ເມດຕາ ໃຫ້ອາຍຸ 100 ປີພຸ້ນ. ສາທຸ. ບໍ່ໃຫ້ເຈັບໃຫ້ຈົນ ໃຫ້ໄດ້ແຕ່ເງິນແຕ່ຄຳ. ໂດຍ ມີແຕ່ເງິນແຕ່ທອງ ຊ່ວຍຄືຊ່ວຍຜູ້ຂ້ານີ້ເດີ ຫຼັງມາເທມາ. ໝັ້ນຍືນເດີ ຄຸນພໍ່ຄຸນແມ່ ຄຸນນາກໍຢູ່ຜູ້ກໍດີ. ໂດຍ ເປັນໄດ້ຄືຫາຍໃຈຜືດ ຫອບຂຶ້ນ ເຮັດໄດ້ໃດລະບາດນີ້ເອື້ອຍກໍ ຊິໄປຫົມຢາ ໄປຫົມຢາ ຫອບຂຶ້ນເນາະ. ສຽງຫາຍໃຈເປັນ ສາມຄົນນີ້ ບ່າວຫຼ້າກໍເປັນ ພີ່ນ້ອງ ເປັນກຳມະພັນ ແມ່ກໍເປັນ ແຖມຍັງອັນນັ້ນ ຕາກໍບໍ່ເຫັນຮຸ່ງອີກເນາະ. ໂດຍ ມີແຕ່ວ່າມື້ອື່ນເນາະ ເຮັດເຮືອນແລ້ວແຫຼະ ເຮົາກະຊິພາເຈົ້າໄປຫາໝໍເລື່ອງຕາເດີ. ໂດຍ ອັນນີ້ກໍເປັນງົບຂອງທາງເອື້ອຍອ້າຍທາງອາເມລິກາແຫຼະ ພີ່ນ້ອງເອີຍ ຖືວ່າລະເວົ້າໄປໃນເບື້ອງຕົ້ນນັ້ນແຫຼະ ກໍຊິໄດ້ ພາເພິ່ນໄປຮັກສາຕໍ່ໄປ ພີ່ນ້ອງເອີຍ ບາດນີ້ເນາະ. ເອົາ ໂອເຄ ຄລິບນີ້ກະ ວາລາກະ ຂອບຄຸນ ໂດຍ ໂດຍ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນເດີ ພໍ່ໆແມ່ໆທັງສອງທ່ານເນາະ. ເອົາ ພີ່ນ້ອງເອີຍເນາະ ກະຖືວ່າທາງເອື້ອຍ ແລະກະແມ່ ທາງວາລາກະໄດ້ຂອບບຸນຂອບຄຸນແລ້ວເນາະ ອັນທາງແມ່ຕູ້ເພິ່ນເນາະ. ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນເດີ ພໍ່ໆແມ່ໆທັງສອງທ່ານເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງໃນໂລກນີ້. ຂໍໃຫ້ພໍ່ກັບແມ່ມີອາຍຸຍືນຍາວເນາະ ຂໍໃຫ້ບຸນຄ້ຳນຳສູ່ ຄວາມເຈັບຢ່າໄດ້ນີ້ແຫຼະ ພີ່ນ້ອງເອີຍ. ຂໍໃຫ້ພໍ່ກັບແມ່ບຸນຮັກສາ ເທວະດາຄຸ້ມຄອງໝູ່ເຈົ້າທັງສອງທ່ານເດີ ສາທຸ ສາທຸເນາະ. ທານໄປແລ້ວກໍໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີພໍ່ແມ່. ເງິນຂອງເຈົ້າຂໍໃຫ້ເປັນເງິນແກ້ວເງິນທິບເນາະ ຊ່ວຍເຫຼືອຄົນ ອັນນ່າ ທຸກຄົນຍາກເນາະ ຫຼືວ່າຄົນຄອບຄົວທຸກຍາກຕ່າງໆເນາະ. ແລະກະເພິ່ນກໍບໍ່ໄດ້ຊ່ອຍແຕ່ຄອບຄົວທຸກຍາກເນາະ ເພິ່ນກໍຊ່ອຍທາງອັນສາຍບຸນນຳເນາະ ຄືທາງວາລາກະນີ້ແຫຼະ ພີ່ນ້ອງເອີຍ ສະພາບທີ່ເຫັນຢູ່ເນາະ. ແມ່ເພິ່ນ ທາງວາລາກະຕ້ອງຂໍໂທດຂໍອະໄພເດີ ທີ່ອອກຄລິບແບບນີ້ເນາະ. ເພິ່ນກະອັນເຮັດຄລິບຂອບບຸນຂອບຄຸນເພິ່ນນີ້ແຫຼະ ແຕ່ວ່າທາງວາລາກະບໍ່ໄດ້ຂໍເພິ່ນເນາະ ເພິ່ນກະມີນ້ຳຈິດນ້ຳໃຈເນາະ ອັນຊ່ວຍເຫຼືອທາງວາລາ. ວາລາກະນີ້ແຫຼະ ບໍ່ມີຫຍັງຊິຕອບບຸນແທນຄຸນ ວາລາກະດີມົກດີໃຈຈົນເວົ້າຫຍັງບໍ່ອອກເນາະ. ເອົາ ໂດຍ ໂດຍ ສາທຸ ສາທຸ ດີໃຈຫຼາຍ ເວົ້າຫຍັງບໍ່ອອກເດີ ດີໃຈຫຼາຍເນາະ. ເອົາ ບໍ່ເຄີຍໄດ້ເນາະ ທີ່ກະມີແຕ່ວ່າໄປຊ່ອຍຄົນເນາະ. ກະຄືເຫັນນັ້ນແຫຼະ ພີ່ນ້ອງເອີຍ ສະພາບເຮືອນຊານກະພຸ້ນ ປະຕູໜ້າຕົງໜ້າຕ່າງມັນກະ ອັນນີ້ກະໄດ້ຫຼັງຄາໃໝ່ ກະໄດ້ຍ້ອນອັນພໍ່ຕູ້ແມ່ຕູ້ເພິ່ນເນາະ. ກະຂອບບຸນຂອບຄຸນ ໂອ້ຍ ໄດ້ຫຼັງຄາໃໝ່ແລ້ວພໍ່ແມ່ເອີຍ ດີໃຈ ດີໃຈຈົນເວົ້າຫຍັງບໍ່ອອກເນາະ. ເອົ້າ ທາງວາລາກະນີ້ແຫຼະ ອັນຊິໄດ້ຂໍຕົວລ່ຳລາໄປກ່ອນ ມື້ອື່ນກະຊິໄດ້ພາເພິ່ນໄປຫາໝໍຕໍ່ ໄປຮັກສາຕາເນາະແມ່ເນາະ. ເຈັບຕາຈົນນ້ຳຕາໄຫຼພຸ້ນ ພີ່ນ້ອງເອີຍເນາະ. ຊິເຮັດຈັ່ງໃດຕໍ່ບາດນີ້ ພີ່ນ້ອງເອີຍ? ດຽວກະຊິພາໄປປຶກສາແພດໝໍກ່ອນ ພີ່ນ້ອງເອີຍເນາະ. ເພິ່ນວ່າ ເຂົາວ່າພໍລອກຕາກະລອກ ຄຳພໍໃສ່ອັນເລນກະໃສ່ ເພິ່ນວ່າເນາະ. ແຕ່ບາງຄົນກະວ່າຂູດຕາມາແລ້ວກະຕາບອດຕາຫຍັງ ພີ່ນ້ອງເອີຍ. ໂອ້ຍ ເຂົາບໍ່ກ້າກັນແນ່ເນາະ ພີ່ນ້ອງເອີຍ. ແລະຈັກຊິວ່າຈັ່ງໃດ ອັນຜູ້ທີ່ຊ່ວຍເຫຼືອກະຄືເນາະ ທາງອ້າຍເພິ່ນຈາກອາເມລິກາແຫຼະ ພີ່ນ້ອງ ທັງເອື້ອຍທັງອ້າຍສອງທ່ານນະເນາະ. ເພິ່ນກະເຫັນວາລາອັນມາຢ້ຽມແມ່ເນາະ ມື້ນັ້ນກະໄດ້ ວາລາກະເລີຍມາຢ້ຽມ ແລ້ວກະອັນເລື່ອງແມ່ເພິ່ນອັນຕາບໍ່ເຫັນຮຸ່ງນີ້ແຫຼະ. ມື້ນັ້ນເພິ່ນກະຕຳຫັ້ນຕຳນີ້ເນາະ ເພິ່ນກະໂທມາ ມາເບິ່ງມາແຍງແດ່ເພິ່ນນະ. ເລີຍກະນີ້ແຫຼະ ເຈັບຕາແຮງ ກະຊິໄດ້ພາເພິ່ນໄປຫາໝໍອີກມື້ອື່ນເນາະ. ກະເປັນງົບຂອງເພິ່ນ ເພິ່ນກະຝາກມາໃຫ້ຢູ່ 700 ຫຼຽນ ພີ່ນ້ອງເອີຍເນາະ. ທາງເອື້ອຍອ້າຍເພິ່ນກະບໍ່ອອກຊື່ອອກສຽງອອກນາມເນາະ. ຂໍໃຫ້ເພິ່ນຢູ່ດີມີແຮງເຊັ່ນກັນເນາະ ທາງເອື້ອຍອ້າຍເພິ່ນ. ມື້ອື່ນກະຊິໄດ້ພາເພິ່ນໄປເນາະ ພີ່ນ້ອງເນາະ. ໂອເຄ ທາງອັນວຽກງານວາລາກະຢາກໄປເຮັດເນາະ ພີ່ນ້ອງ ຄິດຮອດວຽກ ຄິດຮອດງານກັນ ແຕ່ຊິພາເພິ່ນໄປອັນຮັກສາກ່ອນເນາະ ແນວຈຳເປັນ. ເອົາ ໂອເຄເດີແມ່ ຂອບຄຸນ ຂອບຄຸນ. ໂດຍ ໂອເຄ ໂດຍ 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 ບໍ່ເປັນຫຍັງ. ບາດນີ້ເຮົາຊິໄດ້ຈົບຄລິບກ່ອນເນາະ. ທາງວາລາກະຊິຂໍຕົວລ່ຳລາໄປກ່ອນເນາະ ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ບາຍບາຍ.